ພາບບັນຍາກາດການບິນໂດຣນສະເຫຼີມສະຫຼອງວັນຊາດຄົບຮອບ 50 ປີ ໃນຄ່ຳຄືນວັນທີ 2 ທັນວາທີ່ຜ່ານມາ ເປັນການສະແດງທີ່ໜ້າຕື່ນຕາຕື່ນໃຈທີ່ສຸດເລີຍ. ເລີ່ມຕົ້ນຂຶ້ນມາ ໂດຣນກະບິນເປັນຮູບເຄື່ອງໝາຍຊາດ ຫຼືວ່າກາໝາຍຊາດ ເຊິ່ງເປັນສູນລວມຈິດໃຈຂອງຊາດລາວ ແລະກະຕໍ່ມາຈະເປັນຮູບທຸງຊາດລາວ ເປັນສັນຍະລັກເຖິງການສະແດງເຖິງຄວາມເປັນລາວໄດ້ດີທີ່ສຸດ ແລະກະຕໍ່ມາຈະເປັນທຸງພັກ ຄຽງຄູ່ຕໍ່ກັນມາເປັນທ່ານໄກສອນ ພົມວິຫານ. ຮູບທີ່ຈະເຫັນຕໍ່ໄປນີ້ມີທັງດອກໄມ້, ທຸງຊາດ, ທຸງພັກ ແລະກະເລກ 50 ປີຢູ່ທາງເທິງ. ດອກໄມ້ທີ່ເຫັນຢູ່ທາງລຸ່ມເປັນດອກຈຳປາ ເຊິ່ງເປັນດອກໄມ້ປະຈຳຊາດ ແລະແນ່ນອນເລີຍ ພາດບໍ່ໄດ້ຂາດບໍ່ໄດ້ກໍຄືທາດຫຼວງ. ທາດຫຼວງນີ້ເປັນໜຶ່ງໃນສັນຍະລັກຂອງລາວເຮົາເລີຍ. ພ້ອມກັນນັ້ນ ຄຽງຄູ່ກັນກໍຕ້ອງມີປະຕູໄຊນຳ ເຊິ່ງສອງສະຖານທີ່ນີ້ມີຄວາມໝາຍຄວາມສຳຄັນທາງປະຫວັດສາດ ແລະກະປັດຈຸບັນນຳ ເປັນສູນລວມຈິດໃຈໃຫ້ປວງຊົນລາວທັງຊາດ. ເມື່ອມີດອກໄມ້ປະຈຳຊາດ ແນ່ນອນເລີຍກໍຕ້ອງມີສັດປະຈຳຊາດ ນັ້ນກໍຄືຊ້າງ. ຜ່ານການຕໍ່ສູ້ຫຼາຍຍຸກຫຼາຍສະໄໝ ຈາກອານາຈັກລາວລ້ານຊ້າງ ສູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະວັນຊາດທີ 2 ທັນວາທີ່ຜ່ານມານີ້ ຄືການສະເຫຼີມສະຫຼອງການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີຢ່າງສຸດໃຈ ແລະການສະແດງບິນໂດຣນເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ ກໍໄດ້ຈົບລົງເປັນພາບທີ່ໜ້າຕື່ນຕາຕື່ນໃຈ ແລະເປັນທີ່ຈົດ